ຄັນວ່າເປັນຖ້ຳແບບນີ້ໄປລະ ທາງໜ້າລະມີບ້ານຄົນອີກເນາະ ຄືຊິຄັກເນາະ. ເອົາລົດມາຂີ່ທາງໃນ. ເອີ ເອົາລົດມາຂີ່ທາງໃນ. ລາວຍັງວ່າລາວເອົາລົດຈັກເຂົ້າມາຂີ່ໄດ້ວ່າ. ເອີ ແມ່ນ ເອົາເມຍມາຈັກຫ້າຄົນ. ຮອດແລ້ວນີ້ ຊອດແລ້ວນີ້. ໂອ້ ມັນເປັນແບບຄ້າຍໆກັບອຸໂມງ ທາງນ້ຳໄຫຼ. ເອີ ນີ້ມັນກຳລັງກໍ່ໂຕນີ້ ເອີ ກຳລັງກໍ່ໂຕນີ້ ນ້ຳອີກຖ້ຳໜຶ່ງ ຢູ່ໃກ້ໆກັນ ຫຼັງຈາກທີ່ຍ່າງຜ່ານອຸໂມງ ມີລຸ້ນຢູ່ເນາະ ເບິ່ງທາງໜ້ານີ້ກໍມີລຸ້ນຢູ່ເນາະ. ເອີ ຄືໆຢູ່ ດ້ານໜ້ານີ້ກໍຄືໆຢູ່ ພີ່ນ້ອງເອີຍ. ໂອ້ ເອົາແມ່ ເອົາໂນລາ ເຂົາບັກໃຫຍ່ ພຸ້ນເນາະ. ໂອ້ ເອົາໂຕໃດ? ອໍ ເອົາເຍິງຂຶ້ນສູງເບິ່ງດູ. ອໍ ຕິໂທ ມີອາມຊຸມຕົວດ້ວຍນະເພື່ອນໆ. ຄັກໆໆ ແຕ່ວ່າມັນມີສອງຖ້ຳ ມັນເລີຍຄັກໄປຕື່ມເນາະ. ລອດຖ້ຳມາແລ້ວເຈີ ລອດຖ້ຳມາແລ້ວມາເຈີຄວາມສວຍງາມແບບຊີ້ ທາງເຂົ້າກໍງາມຫັ້ນນະ ທາງເຂົ້າກໍງາມແລ້ວ ແລ້ວມາເຈີສິ່ງທີ່ສວຍໆງາມແບບນີ້. ຖ້ຳແມ່ພະແພພະຄຸນ ບ້ານນ້ຳດິກ. ໂອ້ ເປັນບ້ານສາສະໜາຄຣິສເນາະ ນີ້. ເອົ້າ ໂຕນີ້ບໍ່ແມ່ນຖ້ຳຫວາ? ໂຕນີ້ກໍບໍ່ແມ່ນບໍ່ ຖ້ຳນີ້ຫວາ? ມັນຊອດກັນບໍ່? ເອົ້າ ພີ່ນ້ອງ ດຽວ ໂອ້ ຖ້ຳໂຕນີ້ຄືໆແນ່ ຄືໆຢູ່ຖ້ຳໂຕນີ້ເນາະ. ເພິ່ນມາເຮັດໄມ້ກາງເຂນໃສ່ຈົນເບິດເລີຍ. ຖ້ຳນີ້ເປັນ ເພິ່ນເຮັດໄມ້ກາງເຂນໃສ່ຈົນເບິດເນາະ. ຊື່ຖ້ຳແນວໃດນະ? ຖ້ຳແມ່ພະ ໂອ້ ຖ້ຳແມ່ພະ. ໂອ້ ເພິ່ນພັດທະນາຫຼາຍເຕີບຢູ່ ຢູ່ຈຸດນີ້ເນາະ ພີ່ນ້ອງນີ້. ຖືວ່າເພິ່ນເປັນຈຸດທີ່ເພິ່ນກໍພັດທະນາ ເພິ່ນເຮັດອີ່ຫຍັງ? ໂຕນີ້ຂຶ້ນໄປເຮັດຫຍັງນະ ຂັ້ນໄດນີ້? ຮູບປັ້ນ. ໂອ້ ຂຶ້ນໄປຮູບປັ້ນຫັ້ນບໍ? ເອີ ກ້ວ ອັນນີ້ກໍທຳໄດ້ພະ ບໍ່ໄດ້ເຂົ້າຕິ? ຫຶ? ບໍ່ເຂົ້າ. ເອົ້າ ເຂົ້ານຳດຽວກ່ອນ. ຍ່າງເອົາໄປໂລດ. ໂອ້ ແລ້ວນັ້ນນີ້ເສຍ ມີແນວຫຍັງບໍ່ນີ້ ຈັ່ງບໍ່ເຂົ້ານີ້ເນາະ. ໂອ້ ເປັນຖ້ຳໄວ້ຍ່າງ ຍ່າງເຂົ້າເນາະ. ຄັນຮອດນ້ຳປຸບ ເຮົາຖອຍປັບໂລດເດີພີ່ນ້ອງ. ເປັນອຸໂມງໄປເລີຍເນາະ. ເນາະ ສຳຫຼວດອີກຮອບໜຶ່ງ. ບໍ່ແມ່ນບໍ່ມີແຕ່ຈຸດນີ້ບໍ? ຕົວະກັນເຂົ້າ ເອີ ຕົວະເຂົ້າອີກແລ້ວ. ໃຄແນ່ບໍ່ໄດ້ແກ້ຜ້າຫົວນີ້. ຄັນວ່າເປັນຖ້ຳແບບນີ້ໄປລະ ທາງໜ້າລະມີບ້ານຄົນອີກເນາະ ຄືຊິຄັກເນາະ. ເອົາລົດມາຂີ່ທາງໃນ. ເອີ ເອົາລົດມາຂີ່ທາງໃນ. ລາວຍັງວ່າລາວເອົາລົດຈັກເຂົ້າມາຂີ່ໄດ້ວ່າ. ເອີ ແມ່ນໆໆ ແມ່ນເດ້ ລົດຈັກຂີ່ໄດ້ແທ້. ໂອ້ ໄຟສາຍແບບນີ້ແພງບໍ່ຫື? ນີ້ ແພງກັບໂບລານຫວາ? ແບບທາງຫຼັງນີ້. ໂອ້ ຄືຊິຄັກ ຊື້ຕົວໃດໂບລານ? ຕົວໃດ? ຕົວນີ້. ຫົວນີ້. ໂອ້ ນີ້ພີ່ນ້ອງ 4,000 ບາດ. ມັນເປັນ 4,000 ບາດບໍ? ກໍຄັກຢູ່. ມັນໄດ້ນານໄງ. ແມ່ນ ມັນ ຄືມັນເວລາ ນ້ຳພັດມາບໍ່ ຫຼືວ່າຄົນຂົນມານີ້? ເພາະວ່າສ່ວນໃຫຍ່ນ້ອງໄປຫັ້ນນະ ມັນເຫັນຖ້ຳເລີຍ ມັນ ບາງ ເຮົາໄປຫຼາຍບ່ອນເນາະ ຊາວບ້ານເຂົາພາໄປແລ້ວ ເຮົາລະບໍ່ມີໄຟຫັ້ນນະ ສ່ວນຫຼາຍຫາ ເຮົາລະບໍ່ມີໄຟ ບໍ່ມີໄຟລະຍາກ ບັດນີ້ຊິເອົາຮູບມາໃຫ້ໝູ່ເບິ່ງກໍຍາກ ຕ້ອງໄດ້ຊື້ລະຈັກອັນໜຶ່ງ. ໂອ້ຍ ມີຜູ້ບໍລິຈາກມາແດ່ບໍ່ເນາະ? ສັ່ງໃນອອນລາຍມາລະ ໂອ້ຍ ຄົນລະເລື່ອງເລີຍ. ມັນແບບນີ້ໄປເລີຍ. ຈັກຢາກຄືຖ້ຳຢູ່ໃສເນາະ ເຮົາຄຸ້ນໆ ເຮົາຄຸ້ນໆນາ ຖ້ຳລັກສະນະແບບຊີ້ນີ້. ໂອ້ ບໍ່ແມ່ນ ມັນບໍ່ແມ່ນໝໍ້ນ້ອຍນະ. ຖ້ຳເປັນໜໍ່ ພາຍ່າງເລາະໄປເລີຍເດີພີ່ນ້ອງເດີ ລຸ້ນໄປນຳກັນ. ອັນນີ້ມັນໂຍດ ບໍ່ແມ່ນມັນຍ້ອຍ. ເອີ ເພິ່ນເອົາໄມ້ຄ້ຳໄວ້ເນາະ. ໂອ້ ມັນເປັນຄ້າຍໆກັບເປັນທາງຍ່າງໄປອີກໝູ່ບ້ານໜຶ່ງນະ ພີ່ນ້ອງ. ເຈົ້າມາສ້າງເປັນອັນ ເປັນເຈົ້າກົກເຈົ້າເຫຼົ່າອີກພີ້ຊະ ພາເມຍນ້ອຍເຈົ້າມາ ຈັກຫ້າຄົນນີ້ ຫ້າແມ່ພັນ ເອົາມາປຸກຢູ່ຟາກເບື້ອງ ຟາກຖ້ຳເບື້ອງນີ້. ເອົາເມຍມາຈັກຫ້າຄົນ. ຮອດແລ້ວນີ້ ຊອດແລ້ວນີ້. ໂອ້ ໂອ້ ມັນເປັນແບບຄ້າຍໆກັບອຸໂມງ ທາງນ້ຳໄຫຼ. ເອີ ເປັນເສັ້ນທາງນ້ຳໄຫຼ. ໂອ້ ເຈົ້າຖ້າຂ້ອຍຢູ່ອັນ ຢູ່ມະຫາໄຊພຸ້ນລະ ຂ້ອຍພາໄປ ຄັກແລ້ວອ້າຍໜຸ່ງເອີຍ. ຖ້າວ່າມັນມີກິດຈະກຳທາງພີ້ ມັນກໍໂອເຄຢູ່. ໃຫ້ເຂົາເຈົ້າຂີ່ລົດເຂົ້າມາ. ໃຫ້ເຮັດເປັນບ່ອນທ່ອງທ່ຽວນະ. ກັບອອກທາງເກົ່າ ອອກທາງໃໝ່ ອອກທາງໃໝ່ເລີຍ. ມັນມີຫຼາຍຖ້ຳຢູ່. ອັນນີ້ມັນກໍຊິເປັນແບບທາງຜ່ານມາພີ່ນ້ອງນີ້. ປະມານຈັກແມັດນີ້? ໂອ້ຍ ບໍ່ໄດ້ໂຍບເບິ່ງເນາະ ມື້ກີ້ນີ້ເນາະ. ທີ່ຈິງກໍນັບໂຍບມາເລີຍ. ເອົາ ພີ່ນ້ອງ ດຽວໄປເບິ່ງຕໍ່ອີກຖ້ຳໜຶ່ງເພິ່ນວ່າ. ມີບໍ່ຕົວເຍືອງ? ຕົວຂະຍຸ, ໜູຫີນ. ສ່ວນຫຼາຍຈະເປັນຈຸດທີ່ແບບຍ່າງເລາະເບິ່ງຊື່ໆ ທຳມະຊາດ. ຖ້າຈະໃຫ້ດີຕ້ອງພາຜູ້ສາວມາແບບຊີ້ນະ. ມີພະທີ່ນີ້ນະ. ນີ້ມັນກຳລັງກໍ່ໂຕນີ້. ກຳລັງກໍ່ໂຕນີ້ ນ້ຳຈາກຫີນປູນ. ໝູປ່າບໍ? ຫຶ? ຂຸດຫວາ ຂຸດ. ບໍ່ແມ່ນຕົວແບ້ປ່າບໍຂຸດ? ໂອ້ ບໍ່ໄດ້ເຂົ້າ ບໍ່ໄດ້ເຂົ້າມາດົນແລ້ວ. ໂອ້ ມັນຫຼຸດອັນນີ້ໝົດ ດິນຖົມ. ຈຸດນີ້ນີ້ເປັນຈຸດທີ່ເຮົາຍ່າງເລາະຕີນຜາໄປເລີຍເນາະ. ລັດເລາະຢາມກະທີບຕິນີ້ ໃສ່ກະທີບແຖວນີ້ ໜ້າຈະໄດ້ຢູ່. ແຕ່ເພິ່ນວ່າຫຼັກໆກໍຊິມີພວກໜູຫີນ ຫຼືວ່າພວກໂຕຂະຍຸ ພາສາບ້ານເຮົາວ່າ. ມີຢູ່ເນາະ ພວກຂະຍຸເນາະ. ເປັນສັດທີ່ ໂຕຂະຍຸກໍຊິເປັນສັດທີ່ສະຫງວນ ເປັນສັດສະຫງວນ. ມື້ນີ້ພາທຸກຄົນມາຍ່າງເລາະປ່າເດີ ໄປຫາຂອງປ່າ. ອາດຈະເຫັນແຕ່ພື້ນທີ່ສີຂຽວເນາະ ພາມາເລາະປ່າ ພາເຂົ້າບ້ານເບິ່ງຜູ້ສາວຫຼາຍລະ ພາມາເລາະປ່າເດ້. ຮະ? ວ່າຜູ້ທີ່ສູງ. ເໝາະສົມເລີຍ. ໂອ້ ເນາະ ມີບໍ່ຄົນຂຶ້ນໄປຈອມຜາພຸ້ນ? ເພິ່ນຊິພາໄປໃສ? ຖ້າເບິ່ງຈຸດຈົບຂອງທຣິບນີ້ຊິເປັນແນວໃດອີກ? ຊິເຊີໄພຣສ໌ຄືກັບຖ້ຳອັນນັ້ນບໍ່? ຖ້ຳເສື່ອມອະ. ມ່ວນ ທາງເຂົ້າຫະ. ສຸດແລ້ວວະ. ອີກຖ້ຳໜຶ່ງ ຢູ່ໃກ້ໆກັນ ຫຼັງຈາກທີ່ຍ່າງຜ່ານອຸໂມງ. ໂອ້ ນີ້ ແມ່ນແລ້ວນີ້ ທາງເສັ້ນນີ້ ທາງມັນຫຼຸດ ໄປ. ອໍ ນີ້ມັນບໍ່ ມີລຸ້ນຢູ່ເນາະ. ເບິ່ງທາງໜ້ານີ້ກໍມີລຸ້ນຢູ່ເນາະ. ຄືໆຢູ່ ດ້ານໜ້ານີ້ກໍຄືໆຢູ່ ພີ່ນ້ອງເອີຍ. ຄຸ້ມຄ່ານ້ຳມັນລົດມາຢູ່ບໍ່? ເອົາ ອັນນີ້ຄືດ້ານໜ້າເນາະ ດ້ານໜ້າຖ້ຳ. ມັນຕ້ອງແບບຊີ້ ອັນນີ້ຄົນຍ່າງຫຼາຍເນາະ ຈົນດຳໝົດລະ. ເອົາເກຍ. ໂອ້ໂຫ ເບິ່ງດູ ເອົ້າ ມັນຄືມີໄມ້ຫຼາຍແທ້. ເຂົາວ່າມາດັກເກຍ. ໂອ້ ມາດັກເກຍ ພີ່ນະ. ໂອ້ ເພິ່ນຄ້ຳໄວ້ເນາະ ມັນຢ້ານ. ໂອ້ ແມງມຸມຕົວນີ້. ໃສ? ອີ່ມຂະໜາດ. ຕຸ້ຍບໍ່? ເອີ. ຊິເດີ. ໂອ້. ເອົາແມ່ ເອົາໂນລາ ເອົາບັກໃຫຍ່ ພຸ້ນເນາະ. ໂອ້ ເອົາໂຕໃດ? ອໍ ເອົາເຍີງໃສ່ນ້ຳສຸມເບິ່ງດູ. ອໍ ຕິໂທ ແບບນີ້ ກະດັກກະດໍແທ້ອັນນີ້. ເອົາສຸມໃສ່ເບິ່ງດູໜ້ອຍໜຶ່ງດູ. ໃຫ້ກ້ອງອັນນັ້ນຖ່າຍແລ້ວຈຶ່ງສົ່ງມາໃຫ້. ໂດຍ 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 ເບິ່ງ ຊູມເຂົ້າໄປກ່ອນ. ດຽວເດີ ເອົາຕົວນີ້ກ່ອນ ເອົາຕົວນີ້ກ່ອນ ໜຶ່ງໂຕ. ໃສ ໂຕທີສອງ? ໂຕນີ້ ດຽວພີ່ ອັນນີ້ກ່ອນ ສອງໂຕ. ໃສອີກໂຕໜຶ່ງ? ໂອ້ ແມງມຸມຫຼາຍອີ່ຫຼີ ນີ້ໆໆ. ໂອ້ ມັນຈະໄດ້ເຫັນງອກມັນຍ່ອຍຢູ່ ໂອເຄຢູ່. ເດີ ເດີ ໂອເຄ ບັດອອກມາຈັ່ງເອົາກ້ອງຖ່າຍ ດຽວຖ່າຍເກັບພາບວິດີໂອໄວ້ກ່ອນ. ເອົາ ຢາກໃຫ້ແຈ້ງນະ ຈັບ. ທຳຍັງນະ? ຫຍັງ? ທຳແກ້ວ. ແຕ່ວ່າຖ້ຳນີ້ເຂົາເອີ້ນຖ້ຳເຈຍ. ດຽວຂາອອກມາດຽວ. ຄົນໃສ່ວ່າສະພານແກ້ວ. ອ້າວ ມັນອອກໄປໃສນີ້? ອອກໄປໃສ? ທະລຸອອກໄປ ທາງນັ້ນບໍ່? ຍ່າງເຂົ້າໄປອີກ. ໂອ້. ຂ້ອຍມາຕອນນັ້ນເປັນນ້ຳ. ດຽວຂາກັບມາຈຶ່ງເລາະຖ່າຍ. ຂີ້ຄ້ານຕັ້ງຊື່ມັນ ສອງໂຕ. ຖ້ຳແມງມຸມ. ເອົາໄປແມ່. ເດ້ ພີ່ນ້ອງ ຍັງຫຼາຍໆຂານີ້ນະ. ແມງ 30 ຂາບໍ່? ແມງ 29 ນີ້ມັນພິການ. ໃສ່ ເດ້ ຢູ່ຮູບນີ້. ນີ້ໆໆໆ. ອໍ ໂອເຄ ນີ້ ໄປເບິ່ງທາງພຸ້ນພີ່ນ້ອງ ກັບບັນຍາກາດໃນຖ້ຳ. ໂອ້ໂຫ. ເອົາໄປທາງເມືອງ. ເບິ່ງນີ້ໆໆ. ປາດໂທ້ ມາສຸມໃສ່ທາງນີ້ ເບິ່ງດູນີ້ນະ ຄັກແທ້. ໂອ້ ຄັກຫຼາຍ ຄັກຫຼາຍ. ເສົາຫັກ. ໄປເລື້ອຍໆ. ໄປ ດຽວພາເລາະເບິ່ງເດີພີ່ນ້ອງເດີ. ຂາກັບອອກມາຈັ່ງຊິຖ່າຍຮູບໃຫ້ພີ່ໃຫ້ນ້ອງໄດ້ຕິດຕາມຮັບຊົມທັງພາບນຳ. ມີແອ່ງນ້ຳດ້ວຍນະເພື່ອນ ແອ່ງນ້ຳ. ໂອ້. ບໍ່ສຸດຕົວ ບໍ່ສຸດຕົວ. ນີ້ເປັນບ່ອນ ນີ້ເປັນບ່ອນອາບນ້ຳ. ງາມ. ອາບນ້ຳຂອງນາງ ນາງຜົມຫອມ. ເຮົາຕັ້ງໃຫ້ ເອົາໄປທາງໃດບັດນີ້? ຂຶ້ນເທິງວະ? ຂຶ້ນເທິງນີ້ແຫຼະ ເດ້ ທີ່ອ່າງນ້ຳ. ອໍ. ໂອ້ ເພິ່ນສ້າງເອົາເອງ. ປານສ້າງເອົາໄດ້ນີ້. ບໍ່ໄດ້ສ້າງ. ນີ້ເນາະ. ຄືເປັນຫຼ່ຽມຄັກ. ໂອ້ ຄັກໆໆໆ ຈຸດນີ້. ອ່າງນ້ຳໃສປີ້ງ. ແລ້ວມັນບໍ່ເຫັນ. ຄັກຫຼາຍຈຸດນີ້ພີ່ນ້ອງນີ້ ຍາວໆເດີພີ່ນ້ອງ EP ນີ້ຍາວໆເລີຍ. ອັນຈະຍັບເລີຍນະ ຂໍຖ່າຍວິດີໂອ. ອຶບ ອຶບ ອຶບ. ໂອ້ໂຫ. ມີອ່າງຊຸບຕົວດ້ວຍນະເພື່ອນໆ. ຄັກໆໆ. ໂອ້ ເປັນມຸມ. ອັນຖ້ຳຜາເສື່ອມກໍມີແຕ່ແບບນີ້ແຫຼະ. ແຕ່ວ່າໜັກຍາວແມ່ນບໍ່? ແມ່ນ ແຕ່ວ່າມັນຊິ ໂອ້ຍ ມັນຊິມີນ້ຳມີຫຍັງ. ທາງໃນງາມຢູ່. ໂອ້ ເຮົາໄປທາງໃດບັດນີ້? ຄັກໆໆ. ບໍ່ແມ່ນທາງນັ້ນພຸ້ນ. ໄປທາງໃດ? ທາງນີ້ໄປບໍ່ໄດ້ເດ້ ທາງນີ້ເດ້. ໂອ້ ທາງໃນບໍ່ງາມເດ້ນະ. ໂອ້ ເຮັດໄປແນວໃດບັດນີ້? ພຸ້ນບໍ່? ໄປນັ້ນລະ ຍ່າງຜ່ານ ນີ້ແຫຼະນີ້ ອັນຄັນນານີ້ແຫຼະນີ້. ໂອ້ ບໍ່ຢາກຢຽບເດ້. ຈຳເປັນແລ້ວ. ເຈົ້າເຄີຍເຂົ້າໄປສຸດບໍ່? ເຄີຍ. ສຸດບໍ່ທ່ານ? ຍັງບໍ່ທັນສຸດໃດ ໄປອີກໃດ. ບໍ່ຢາກຢຽບເລີຍ ເຮັດຈັ່ງໃດ? ກໍຢາກແຕະເບິ່ງແຫຼະ. ບັດຄັນວ່າໄດ້ສ້າງກໍຕ້ອງໄດ້ຢຽບຄືເກົ່າຫັ້ນແຫຼະ ຈຸດນີ້ນະ. ມີແຕ່ຢຽບໃຫ້ພື້ນທີ່ໃຫ້ນ້ອຍທີ່ສຸດເນາະ. ນີ້ ໂອ້ ໂອ້. ພວກນີ້ທັງນັ້ນ ຢຽບຕາມຂອບ ບໍ່ຮູ້ເລື່ອງ. ຄັກເນາະ ທາງນັ້ນເນາະ. ອັນນີ້ເປັນອ່າງນ້ຳເລີຍ. ອັນນັ້ນຈະຄ້າຍໆກັບຄືໂພນປວກເນາະ. ນັ້ນແຫຼະ ນ້ຳພຸຫັ້ນ. ນ້ຳພຸບໍ່? ເອີ ເອົາຕັ້ງໃຫ້ນ້ຳພຸຊະ. ນ້ຳຍ້ອຍ. ເດ້ ເຂົາເຈົ້າທ່ຽວນີ້ ເຂົາເຈົ້າທ່ຽວຢູ່ພວກນີ້. ໄປຍ່າງບໍ່ຢຽບ ມັນຕ້ອງປຸງ. ຢຽບບໍ່ໄດ້ນະ ຕົກນ້ຳນີ້. ງາມຢູ່ພີ່ນ້ອງ ງາມຢູ່ທາງນີ້. ອັນນີ້ຄັບງາມ. ງາມ. ເອົາ ໃສ່ໄດ້ ໃສ່ໄດ້. ໄປທາງໃດບັດນີ້? ອຶບ ໂອ້ ໂອເຄຢູ່ ມີຫ້ອງໂຖງກິນເຂົ້າພ້ອມໄດ້ເລີຍ. ໂອ້ ເບິ່ງໄດ້ ພໍໄດ້. ໂອ້ຍ ແຍ່ນີ້ມາເລີຍ. ແມ່ນຫຍັງນີ້ ຕົວເຕົ້າ. ໂອ້ ຄື ນີ້ເນາະ ຕົວນີ້ມັນເປັນຫີນ ທັງງອກທັງຍ້ອຍຢູ່ຈຸດນີ້. ໂອ້ ຄັກຫຼາຍ ຄັກຫຼາຍ ຈຸດນີ້ກໍໄດ້. ພຸ້ນນະ ທາງພຸ້ນ ຍອດທາງ ຂາອອກມາຈັ່ງຖ່າຍນະພີ່ ຂາອອກມາຈັ່ງແວະຖ່າຍຢ່າງດຽວນະ. ໄດ້ອອກທາງເກົ່າຢູ່ ມັນຈັ່ງຫຼາຍຄົນສຸມໃສ່ຖ່າຍບາດດຽວ ຈັ່ງງາມ. ໄປ ຂາອອກມາເດ້ ເປັນອຸໂມງ. ໂອ້ ຄັກ ຄັກຢູ່. ອັນນີ້ບໍ່ຕົວເຕົ້າຫາ? ຕົວເຕົ້າ. ໂອ້ ໝົດແຫຼະ. ຄັກ ຄັກ ພີ່ນ້ອງ. ອັນນີ້ຄືຢູ່ບໍ່ນີ້? ຮະ? ວ້າຍ ຢ່າໄປຍົກໃສ່ກັນແນວນັ້ນ. ພຸ້ນ ຕົວນັ້ນຄືບໍ່? ຮະ? ອັນ ໝາກອະລ່ອຍ. ຖ່າຍວິດີໂອ. ເອົາ ພີ່ນ້ອງ ດຽວພາເລາະເບິ່ງຫີນງອກຫີນຍ້ອຍ ກໍໄດ້ອີກມິຕິໜຶ່ງເນາະ. ມາຖ້ຳນີ້ກໍໄດ້ອີກມິຕິໜຶ່ງ ຫຼັງຈາກທີ່ລອດອຸໂມງມາ. ໜ້າຈະເປັນເສົາຄ້ຳເນາະ. ເນາະ. ເດ້ ທາງນີ້ແຮ່ງງາມ. ມີກີນພ້ອມ. ເປັນເສົາຄ້ຳຖ້ຳ. ເອົາ ຕັ້ງຊື່ໃຫ້ເລີຍ. ນີ້ ໂອ້ ຄັກໆໆເລີຍ. ອັນນີ້ມັນກຳລັງກໍ່ໂຕ. ຂາວຈັ້ວ ສ່ຳຜູ້ສາວສ່ຳນ້ອຍເນາະ ຂາວຈັ້ວ. ປານສຽນພາກຢູ່ແລ້ວ. ກຳລັງກໍ່ໂຕຂຶ້ນເລີຍ. ຕັ້ງໃຫ້ມັນບໍ? ມັນບໍ່ຕັ້ງ ຕັ້ງໃຫ້ມັນ. ໄປເລາະຍາວໆ ພີ່ນ້ອງ ເລາະຍາວໆ EP ນີ້ເລາະຍາວໆເລີຍ. ໃສ່ເກີບແຕະມາຄັກນະ ເນາະ. ເບິ່ງຊັ້ນນີ້ກໍໄດ້. ຊິມີຫຍັງເຊີໄພຣສ໌ອີກຢູ່ດ້ານໃນ ຕິດຕາມເບິ່ງພີ່ນ້ອງ. ຫ້າມກົດຂ້າມເດີ ຖ້າມີໂຄສະນາກໍເບິ່ງໂຄສະນາໃຫ້ມັນຈົບ ຈັ່ງໄດ້ເຫັນສິ່ງທີ່ສວຍໆງາມໆ. ເຂົາເລາະໃຫ້ເບິ່ງທຸກຊອກທຸກມຸມເລີຍ. ບໍ່ເຫັນຄົນຫັກ ຄືຫັກເປັນແນວນັ້ນ. ຈັກວ່າ ບໍ່ເຫັນເຂົາທັບ. ໜ້າຈະ ຮະ ເຮົາມີທາງແຍກອີກລະ. ອັນນີ້ມັນທາງຕັນ. ເບິ່ງໃຫ້ພີ່ນ້ອງ. ໂອ້ ນີ້ເພດານນີ້ກໍຄັກຢູ່ ລວດລາຍເນາະ ລວດລາຍຕົວນີ້ກໍຄັກຢູ່. ອັນນີ້ຄືເມືອງຫີນບູນເນາະ ບ້ານຫຍັງນະ? ບ້ານນ້ຳດິບ ເມືອງຫີນບູນເນາະ. ຖ້ຳ ຫຼືຫຍັງ? ຖ້ຳຫຍັງນະ? ໂອ້ ຄັກໆ ຖ້ຳຜາແກ້ວ ຖ້ຳຜາແກ້ວ. ຊິລືມ ໄປບັນຍາຍບໍ່ຮູ້ເລື່ອງເລີຍ. ຄັກໆໆໆ ຢູ່ກໍໄດ້. ເອົາມາຮອດອ່າງອາບນ້ຳອີກລະ. ໂອ້ ນີ້ງາມຢູ່. ແບບມັນໄດ້ອີກມິຕິໜຶ່ງເລີຍນະ ມາ ມັນເປັນທາງທີ່ໃຫ້ເຮົາຍ່າງເບິ່ງ. ໂອ້ ຄັກໆໆໆ ຄັກຈັ່ງໃດ ແອ່ງນ້ຳ ຢ່າຄືເປັນແບບນ້ຳ ບ່ອນນັ້ນ ມັນເປັນແກ້ງເນາະ ແກ້ງນ້ຳເນາະ ໄປໄດ້ອີກຫວາພຸ້ນນະ. ໂອ້ ເພາະວ່າມັນທະລຸອອກເລີຍ. ໂອ້ ເອົານີ້ພີ່ນ້ອງ ເອົາໃຫ້ເບິ່ງ. ໂອ້ ຄັກແຮງ ງາມໆໆໆ ຖ້ຳນີ້ກໍໄດ້ນີ້. ຕົວນີ້ກໍໜ້າຈະເປັນນ້ຳທີ່ມັນໄຫຼແລ້ວມັນໂຕນມາເນາະ. ໂອ້ ຄັກໆໆ ຈຸດນີ້ກໍໄດ້ ເປັນແອ່ງນ້ຳອີກລະພີ່ນ້ອງເອີຍ ນີ້. ເບິ່ງເວລາທີ່ຢຽບນ້ຳຊາຍເດ້ ສະບາຍສະບາຍ. ນີ້ຄືສຸດແລ້ວບໍ່ນີ້ຫວາ? ຍັງ. ເອົ້າ ຍັງມີຕໍ່ອີກເດ້ພີ່ນ້ອງ ຍັງມີຕໍ່ໄປອີກ. ດົງພົງໄພມາຈຸດນີ້ ຖ້ຳຜາແກ້ວ. ເອົ້າ ໃຜມາຖາມວະ? ເມືອງຫີນບູນ. ຢ້ານເພິ່ນຫັກວ່າຊັ້ນ. ໂອ້ ເອົາປ້າຍຄືຍິງແດງໄປ ໂອ້ ເສຍດາຍນະ. ຄັນບໍ່ຢາກເຫັນນີ້ ມັນບໍ່ໄປເດ້ນີ້. ເຮັດຈັ່ງໃດຊິບໍ່ເອົານັກທ່ອງທ່ຽວມາ ນັກທ່ອງທ່ຽວໄປເຮັດ ມັນຕ້ອງໄດ້ຈັດການຈຸດໃດຈຸດໜຶ່ງແຫຼະເນາະ ເອົາເຫຼັກມາ. ປານເຈດີເລີຍ ສຸສານເຈດີພຸ້ນນະ. ໂອ້ ໂອ້ ສຸດຍອດເລີຍ. ໂອ້ ລາວ ຈາກທີ່ເຮົາ ກໍເຊື່ອມບໍ່ທໍ່ເລີຍເນາະ. ກໍເຊື່ອມບໍ່ທໍ່ນີ້ครับ. ແຕ່ວ່າແບບຕ້ອງແບບສຶກສາແບບທຳມະຊາດ. ໂອ້ ຕ້ອງໄດ້ມີແນວຈັດການມັນກ່ອນລະ. ໂອ້ ນີ້ໆ ມັນເອີ້ນວ່າ ກຳລັງກໍ່ໂຕໄດ້ນີ້ເນາະ. ມັນຍ້ອຍຈາກຕົວນີ້ນີ້ອ້າຍເນາະ. ນ້ອຍໆ ນີ້ ນ້ອຍໆ ນີ້ ກໍ່ຕົວຫຼາຍພັນປີແລ້ວເດ້ ເພື່ອຊິໄດ້ຊ່ຳນີ້. ໂອ້ຍ ເອົານະພີ່ນ້ອງເອີຍ ປາດໂທ້ ແບບມັນເປັນຄ້າຍໆກັບໜໍ່ຄືພະເລີຍ. ໂອ້ໂຫ ເບິ່ງນີ້ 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 ທາງເທິງ ທາງເທິງນີ້ພີ່ນ້ອງນີ້ ປາດໂທ້ ສຸດຍອດ ນີ້. ນີ້ເຫັນບໍ່? ໂອ້ໂຫ ມັນຍ້ອຍຈັ່ງໃດວະ ເປັນແນວຈັ່ງຊີ້ນີ້ອ້າຍ ເບິ່ງແມ່. ປາດໂທ້ ຢາກຄ້າຍໆກັບເຮົາບີບເຂົ້າປຸ້ນຫັ້ນນະ ແມ່ນບໍ່? ນີ້ ໂອ້ ມີໄຂ່ ຈະໄດ້ມາເຮັດສາກັນ. ເຂົາ ຊາວບ້ານເຂົ້າມາຫຼາຍແລ້ວເນາະ. ແຕ່ວ່າກໍຍັງດີທີ່ວ່າມັນຍັງສົມບູນຊ່ຳນີ້ ແມ່ນບໍ່? ສຸດຍອດເລີຍ ຄັກໆໆ. ອັນນີ້ດົງເຈດີ. ຄ້າຍໆກັບດົງເຈດີພີ່ນ້ອງ. ໂອ້ໂຫ ງາມໆໆ. ຈຸດນີ້ກໍພຸ້ນນະ. ແຕ່ວ່າມັນມີສອງຖ້ຳ ມັນເລີຍຄັກໄປຕື່ມເນາະ. ລອດຖ້ຳມາແລ້ວມາເຈີ ລອດຖ້ຳມາແລ້ວມາເຈີຄວາມສວຍງາມແບບຊີ້ ທາງເຂົ້າກໍງາມຫັ້ນນະ ທາງເຂົ້າກໍງາມແລ້ວ ແລ້ວມາເຈີສິ່ງທີ່ສວຍໆງາມໆແບບຊີ້. ເຂົາເຈົ້າມາຕ່ອຍເອົາ ເຂົາເຈົ້າມາຕ່ອຍເອົາ. ໂອ້ໂຫ ຄັກຫຼາຍ ຄັກຫຼາຍ. ເບິ່ງນີ້ພີ່ນ້ອງ. ມັນເຂົ້າບໍ່ຕ່ອຍນະ. ເສຍດາຍແຕ່ເຂົາຕ່ອຍໂຕເທິງມາເນາະ ປາຍອັນນີ້ມັນນີ້. ໂອ້ ຍັງສວຍງາມຢູ່. ເອົ້າ ສຸດຍອດແລ້ວພີ່ນ້ອງນີ້ ເບິ່ງລວດລາຍເນາະ. ເບິ່ງລວດລາຍມັນນີ້. ມີການຕົກແຕ່ງທັງສິ້ນເລີຍ ທຳມະຊາດສ້າງສັນ. ຄັກແຮງ ຄັກແຮງ. ນີ້ແຫຼະຄືຄວາມດິບนะครับ ຂອງທຳມະຊາດ ຫາດູຍາກนะครับผม ຢູ່ໃກ້ກັບຕົວເມືອງ. ອຸລາຈັດໄດ້ນີ້ ອຸລາ ຈັດສຳປະທານໄດ້ບໍ່ນີ້? ໄດ້ແລ້ວ. ເອົາ ນີ້ເບິ່ງຕໍ່ພີ່ນ້ອງ ຕໍ່ ຕໍ່. ປາດໂທ້ ຄັກອີ່ຫຼີ. ເບິ່ງ ດຽວໃຫ້ພີ່ນ້ອງໄດ້ເບິ່ງ ມັນຈະຍ້ອຍລົງມາ ຕ້ອງໃຊ້ເວລາກັບການຊົມເນາະພີ່ນ້ອງເນາະ. ນີ້ ຈິນຕະນາການໄປ. ນີ້ຄົນຂຸດ ຄົນມາຂຸດເອົາ. ລອງມຸດເຂົ້າໄປຄັບ. ເທິງໆນະ ຂ້າງໃນນະ ບໍ່ງາມບໍ່? ສຸດແລ້ວບໍ່? ອັນນີ້ມັນໝາຍຄວາມວ່າໃດນີ້? ມັນຖະຫຼົ່ມລົງມາຫຼືຈັ່ງໃດນີ້? ຖະຫຼົ່ມ. ໂອ້ ມັນໜ້າຈະຖະຫຼົ່ມເນາະ. ສຸດແລ້ວ. ເບິ່ງຮູທາງນີ້ພີ່ນ້ອງ. ລົດຈອດໄວ້ຕັ້ງແຕ່ບ້ານພຸ້ນ ຂີ່ມາເຂົ້າຖ້ຳຕົວນັ້ນພໍດີ ເຂົາເຈົ້າວ່າຖ້ຳທີ່ເຮົາຍ່າງມານະ. ນີ້ມີມຸມຍັກສຸດຍອດ. ເບິດເນາະ ທາງນັ້ນເນາະ. ມັນເປັນໂພງທຳມະດາຊື່ໆແມ່ນບໍ່? ມັນທະລຸແລ້ວ. ໄປເບິ່ງເດ້. ທະລຸອອກເລີຍຫວາ? ເອີ ກະສູງຢູ່ ທະລຸກະໄດ້ ທະລຸອອກປ່ອງສູງໄດ໋ ບໍ່ປ່ອງຕ່ຳໄດ໋. ລະວັງຫີນບາດ. ໂອ້ ນີ້ມີອັນນັ້ນຢູ່ ທະລຸເບິ່ງນັ້ນ ເຫັນບໍ່ພີ່ນ້ອງ? ຈະມີອັນແປວຢູ່ ແຕ່ມັນເປັນອັນນັ້ນຊື່ໆ ມັນເປັນຮູອອກໄປປາກຖ້ຳເບິ່ງນັ້ນຊື່ໆເນາະ. ເອົາ ກໍຖືວ່າຖ້ຳນີ້ກໍຖືວ່າຈົບສ່ຳນີ້ເນາະພີ່ນ້ອງເນາະ. ຮະ ບໍ່ງາມບໍ່ ທາງໃນຫະ? ມັນຊອດແລ້ວ. ບໍ່ ຊອດໃສ? ຊອດອັນຟາກຜາເບິ່ງນັ້ນ. ເອົາ ທີ່ເຮົາມາບໍ່? ອີກຟາກໜຶ່ງ. ອໍ ຂຶ້ນໄປທາງໃດ? ນີ້ ໝົດເຂົ້າໄປນີ້. ນີ້ ມຸມ ເບິ່ງ ເບິ່ງ ກຳລັງສາມາດລອຍໂຕລົງມາໄດ້ ຂຶ້ນທາງຟ້າ. ຄັກ ເນາະ ເພື່ອຊາຈັ່ງຖ່າຍເກັບພາບມາກໆ ຮະ ໄປລົງຕາມທາງຕຽງ. ອ່ະ ອອກມາບໍ່? ຖອດໄປລະ. ຖ່າຍຢູ່ບໍ່ຕອນມຸດນີ້? ຖ່າຍແລ້ວ ຖ່າຍເອົາດາກເຈົ້າລະ ບໍ່ໄດ້ຖ່າຍດາກຜູ້ສາວຈັກເທື່ອ ກໍຖ່າຍດາກສອງອ້າຍນ້ອງເຈົ້ານີ້ລະ. ເອົາ ດຽວເຮົາໄປເບິ່ງຈຸດສຸດທ້າຍພີ່ນ້ອງ ມື້ນີ້ເປັນຈຸດທີ່ ຄັນຊິວ່າຜ່ານຈຸດສວຍໆງາມໆມາແລ້ວ ແລ້ວເຮົາກໍມາເບິ່ງທຳມະຊາດຕົ້ນໄມ້ທາງນີ້ ອາດຈະມີ ເຂົາເອີ້ນວ່ານາງອີ່ຫຍັງເນາະ? ເກັບໄຟລົງແດ່ ເກັບໄຟລົງແດ່. ເອີ ຫົວອີກເດ້. ອຶບ ເອີ ດູนะครับผม เตียงคำหลงกลคนชวนเลาะแล้วครับ ชวนมาลำบาก ໂອ້ຍ ไม่มีทริปไหนที่สบายเลย ຕົວະວ່າໄປຫາຜູ້ສາວວ່າຊັ້ນ. ໂອ້ຍ ທີ່ໄຫນໄດ້ ເປັນຈັ່ງຊີ້ເນາະ ໄປຫາຜູ້ສາວເຈົ້ານີ້. ໂອ້ຍ ມີຢູ່ບໍ່ ອັນທຣິບທີ່ມັນບໍ່ເມື່ອຍແດ່ນີ້? ໄປທຣິບໃດກໍຈົນເພຍເມື່ອຍ. ແມ່ນ ໂອ້ຍ ຂຶ້ນເທິງແລ້ວບໍ່? ຕັດ ໂອ້ ຊອດຂຶ້ນເທິງ. ນີ້ ຈຸດຊອດ ໄປໃຫ້ມັນຈົບເລີຍພີ່ນ້ອງເອີຍ. ຈັ່ງໃດກໍມາໄດ້ເຫັນ ມັນຄືຕ່ຳດຸແທ້. ທົດລອງບໍ່ ຢ້ານຫີນມັນຫຼົ່ນນະ. ບໍ່ເປັນຫຍັງ ອັນນີ້ຫີນ ບໍ່ແມ່ນຫີນດອກເນາະ. ຢ້ານຫີນມັນຫຼົ່ນນະ. ຫີນຫຼົ່ນ. ໂອ້ ມັນຕ້ອງໄດ້ປີນຂຶ້ນໜ້າຜາພຸ້ນໃດ໋. ນີ້ເດ້ ໂອ້ ນີ້ທາງອອກງ່າຍໆ. ຫຶ? ອອກງ່າຍໆ ມັນໄປໄດ້. ໄປໄດ້ບໍ່? ສຸດແລ້ວບໍ່ນະ? ເອົາມາເບິ່ງ ຈົບພີ່ນ້ອງນີ້. ໂອ້ ໂອ້ ຕາ ເບິ່ງ ຂຶ້ນໄປເບິ່ງດູ ເປັນຈັ່ງໃດ. ຂຶ້ນໄປເບິ່ງວິວ ຂຶ້ນໄປເບິ່ງວິວກ່ອນ. ໃຫ້ເຮົາເດີ ເຮົາແບັດດັບສະໜິດລະ. ເອົາ ມັນໂຄ້ງເຂົ້າໄປໄດ້ອີກບໍ່? ໄດ້ແຄ່ນັ້ນບໍ່? ອຶບ ໂອ້ ບໍ່ໄດ້ພັກເນາະ ແບັດໝົດ. ໂອ້ ເປັນໜ້າຜາ ໂຕນີ້ເປັນຮູລົງນະ. ໂອ້ ໂອ້ ບໍ່ສູງພີ່ເອີຍ ຂຶ້ນມາກໍປະມານ 10 ກວ່າເມັດນີ້ແຫຼະ. ໂອ້ ຊອດແລ້ວພີ່ນ້ອງ ຊອດແລ້ວ ຕ້ອງໄດ້ປີນ ນີ້ ປີນໜ້າຜາໂຕນີ້ ປີນນັ້ນຂຶ້ນມາ. ເອົາ ເອົາ ພີ່ນ້ອງເອີຍ ກະບໍ່ຕຽງຄຳກໍຊິຈົບ EP ນີ້ໄວ້ແຕ່ສ່ຳນີ້ກ່ອນເນາະ ເອົາໄວ້ໂອກາດໜ້າວ່າກັນໃໝ່. ຂໍຂອບໃຈຫຼາຍໆ ສຳລັບທຸກໆທ່ານທີ່ຕິດຕາມຮັບຊົມໃນການມາສຳຫຼວດຖ້ຳໃນຄັ້ງນີ້ເນາະ ກະຖືວ່າສຸດຄຸ້ມ ຜ່ານສາມຖ້ຳຈັ່ງຮອດຈຸດນີ້ເນາະ. ອັນນີ້ກະເປັນບ້ານນ້ຳດິກເນາະ ບ້ານນ້ຳດິກ ເມືອງຫີນບູນ ແຂວງຄຳມ່ວນ ພີ່ນ້ອງເອີຍ. ໂອ້ຍ ເອົາ ຂໍໄປສ່ຳນີ້ກ່ອນເດີ ບາຍບາຍ ໄປກ່ອນ ເມື່ອຍ.